ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີເລື່ອງເລື່ອງໜຶ່ງຊິມາເລົ່າໃຫ້ທຸກຄົນຟັງ. ເລື່ອງນີ້ມັນເກີດຂຶ້ນຢູ່ທີ່ເມືອງແຄມບຣິດຈ໌ ລັດແມຣີແລນນັ້ນເອງເນາະ ພີ່ນ້ອງເນາະ. ເຮົາຊິພາທຸກຄົນໄປເບິ່ງຄລິບ ໃຫ້ຄລິບມັນເລົ່າເລື່ອງ ແລ້ວເຮົາຈະມາເລົ່າໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນ. ຄລິບນີ້ອາດຈະເປັນພາສາເມັກຊິກັນ ແຕ່ວ່າເຂົາເຈົ້າກໍມີອັນນ່າ ຊັບໄທໂຕ ເຂົາເຈົ້າຂຽນໜັງສື ເຮົາອ່ານໄວ້ວ່າມັນເກີດຫຍັງຂຶ້ນ. ແມ່ນ. ໂອເຄ ເອົາ ທຸກຄົນໄປເບິ່ງຄລິບຊະກ່ອນ. Pero por favor, bájense. Uno, uno. Nos cayó la pinche ley, nos cayó la pinche ley, valió madre. Nos rodearon, nos rodearon. Pero por favor, bájense. Uno, uno. Nos cayó la pinche ley, nos cayó la pinche ley, valió madre. Nos rodearon, nos rodearon. Ah, malo también. Triste lo que está pasando hoy aquí. Estamos empezando un trabajo y cayó migración. La verdad que perjudicando a la gente trabajadora, a la gente que hace bien al país. Qué hijo de puta decepción, la verdad. Triste lo que hacen, en vez de andar buscando a la gente criminal en las calles, a los drogadictos, vienen a joder a la gente que trabaja. Es la misma mujer arreglándole la casa y todavía con el odio en el corazón. Get out of here! God bless America, bro! Bueno, los planes de Dios son estos, ¿y qué puede hacer uno? Ya venir a arreglarle la casa a esta señora y que ella misma sea la que nos eche para atrás. Es triste, pero a la vez todo tiene su propósito. ເປັນແນວໃດພີ່ນ້ອງ ຫຼັງຈາກເຫັນຄລິບເນາະ ເຮົາຊິມາອະທິບາຍວ່າມັນເກີດຫຍັງຂຶ້ນຢູ່ໃນຄລິບຄລິບນີ້ເນາະ. ເຫດການມັນເກີດຂຶ້ນຢູ່ທີ່ເມືອງແຄມບຣິດຈ໌ ລັດແມຣີແລນນັ້ນເອງເນາະ. ໄດ້ມີເຈົ້າຂອງບ້ານຫຼັງໜຶ່ງ ຫຼັງຄາບ້ານເພິ່ນຫັ້ນເພ ແລ້ວຫຼັງຈາກນັ້ນເພິ່ນກໍໄດ້ໂທຕິດຕໍ່ຫາ roofing ຫຼືວ່າຊ່າງແປງຫຼັງຄານັ້ນເອງ, ເຊິ່ງຊ່າງນັ້ນກໍເປັນຊາວເມັກຊິກັນ ຫຼືວ່າເປັນຄົນເມັກນັ້ນເອງ ມາແປງຫຼັງຄາ. ຫຼັງຈາກນັ້ນເຂົາມາແປງຫຼັງຄາໃຫ້ເພິ່ນແລ້ວລຽບຮ້ອຍລະ ເພິ່ນກໍຫົວໃຫຍ່ບາດນີ້ພີ່ນ້ອງ, ເພິ່ນເກີດຫົວໃຫຍ່ ເພິ່ນພັດໂທເອີ້ນເອົາຕຳຫຼວດ ICE ມາຈັບເອົາຄົນງານ ມາຈັບເອົາພວກເມັກຊິກັນພີ່ນ້ອງ. ໂອ້ຍເນາະ ໜ້າສົມເພດຂະໜາດເລີຍເນາະ. ແບບຄົນເຂົາເຈົ້າກໍຫາເຊົ້າກິນຄ່ຳ ແມ່ນ ເຮັດວຽກໜັກ ເຮັດວຽກໃຫ້ແປງເຮືອນໃຫ້ເຈົ້າລຽບແລ້ວລະ ແມ່ນ ຍັງມີຈິດໃຈໂທໄປຫາຕຳຫຼວດ ICE ມາຈັບເຂົາເຈົ້າ. ບໍ່ ສຳລັບແມ່ບ້ານຄິດວ່າ ເຈົ້າຂອງບ້ານນີ້ລາວຫົວໃຫຍ່ ລາວບໍ່ຢາກຈ່າຍຄ່າແຮງງານໃຫ້ຄົນມາແປງຫຼັງຄາເນາະ. ເຂົາແປງເຮືອນໃຫ້ເພິ່ນແລ້ວລະ ເພິ່ນເອີ້ນຕຳຫຼວດມາຈັບເຂົາ ບາດນີ້ເອີ້ນພວກ ICE ມາຈັບ. ຫຼັງຈາກ ICE ຈັບໄປລະ ເພິ່ນບໍ່ໄດ້ຈ່າຍເງິນຄ່າສ້ອມແປງເດ້ ເພິ່ນບໍ່ໄດ້ຈ່າຍຄ່າແຮງງານໃຫ້ເຂົາ ນັ້ນແຫຼະເພິ່ນຫົວໃຫຍ່. ຈັ່ງໃດກໍຊິບໍ່ວິດດອກ ຈັ່ງໃດກໍຕ້ອງໄດ້ຈ່າຍຄ່າແຮງງານເຂົາເຈົ້າ. ບາງຄົນອາດຈະມີ ຄືວ່າສົມມຸດຫົວໜ້າ ເນາະ ຄົນງານເຂົາເຈົ້າກໍມີໜັງສືເດ້ ແມ່ນ ກໍເປັນບາງຄົນຊື່ໆທີ່ບໍ່ມີໜັງສື ແມ່ນ ແຕ່ວ່າເຈົ້າຂອງເຮືອນຫຼັງນີ້ເຂົາເຈົ້າຮູ້ວ່າບາງຄົນຢູ່ໃນກຸ່ມເຂົາເຈົ້ານະບໍ່ມີໜັງສື ແມ່ນ ຕັ້ງເຈດຕະນາເຂົາເຈົ້າ ແມ່ນ ເຈດຕະນາເອີ້ນເຈົ້າໜ້າທີ່ ICE ມາຈັບຕົວ. ເຮົາເຫັນຄລິບຄລິບນີ້ ເຮົາກໍອົດບໍ່ໄຫວ ເຮົາກໍເລີຍຢາກມາເລົ່າໃຫ້ພີ່ນ້ອງລາວເຮົາໄດ້ເຫັນວ່າມັນເກີດຫຍັງຂຶ້ນກັບຈິດໃຈຄົນນະ ປັດຈຸບັນນີ້ເນາະ ພີ່ນ້ອງເນາະ. ອັນນີ້ແຫຼະໃຈຄົນມັນຍາກແທ້ຢ່າງເຖິງ ເຮົາບໍ່ຄິດບໍ່ຝັນວ່າມັນຊິໃຈຈືດໃຈດຳປານນີ້ເນາະ. ມັນຢາກຮ້ອງອອກມາ ຮ້ອງນະ. ແຕ່ວ່າຢູ່ໃນຄລິບກໍພາສາເມັກຊິກັນ ເຮົາກໍຮູ້ວ່າເຂົາເຈົ້າດ່າ ເຂົາເຈົ້າດ່າຜູ້ຍິງ ເຈົ້າຂອງຜູ້ຍິງຜູ້ນີ້ ເຈົ້າຂອງບ້ານ ເຈົ້າຂອງບ້ານ ແມ່ນລະ. ແມ່ນ ເຂົາເຈົ້າກໍເຫຼືອໃຈຂອງເຂົາເຈົ້າ. ແມ່ນ ແຕ່ຜູ້ຟັງຢູ່ທາງບ້ານເດ້ ເຫັນຄລິບ ເຫັນເຫດການແບບນີ້ ແລ້ວຜູ້ຟັງຢູ່ທາງບ້ານມີຄວາມຄິດແນວໃດເນາະ? ແມ່ນ ຄອມເມັນເຂົ້າມາ ຂຽນເຂົ້າມາ ພີ່ນ້ອງເຮົາກໍຢາກຮູ້ວ່າຄວາມຄິດຄວາມເຫັນແຕ່ລະຄົນເບິ່ງຄລິບຕົວນີ້ ວ່າມີຄວາມຮູ້ສຶກແນວໃດເນາະ. ແມ່ນ ເຮົາມາແຊ ເຮົາກໍຢາກຮູ້ຄືກັນວ່າຄົນຢູ່ທາງບ້ານວ່າຊິມີຄວາມຮູ້ສຶກແບບຢາກຮ້າຍຄືກັບເຮົາບໍ່? ແມ່ນເນາະ ເພາະວ່າຫຍັງ ເຮົາກໍອີ່ຕົນສົງສານເນາະ ເພາະວ່າກໍແມ່ນຢູ່ວ່າເຂົາເຈົ້າມາທີ່ບໍ່ຖືກຕ້ອງຕາມກົດໝາຍ ກໍຍ້ອນວ່າບ້ານເມືອງມັນທຸກມັນຍາກ ຍ້ອນສະພາບຄອບຄົວມັນຂັດສົນເນາະ ເຂົາເຈົ້າຈຶ່ງສ່ຽງໄພອັນຕະລາຍມາ. ບາງຄົນກໍລອດຮົ້ວລອດຮາວມາ ບາງຄົນກໍໃຊ້ທຶນໂຕເອງຈຳນວນໜຶ່ງຈ້າງເຂົ້າມາ ເພື່ອທີ່ຈະມາເລີ່ມຕົ້ນຊີວິດໃໝ່ ມາຫາເງິນຢູ່ນີ້ ເພື່ອຫຍັງ? ເພື່ອໄປຊັບພອດຄົນທາງບ້ານ ສົ່ງເງິນເມືອຊ່ອຍເຫຼືອຄົນຢູ່ທາງບ້ານນັ້ນເອງ. ຍົກຕົວຢ່າງວ່າ ຄືສົມມຸດຄົນຢູ່ທາງບ້ານຄອບຄົວເຂົາເນາະ ວ່າມີຜູ້ປ່ວຍຕິດຕຽງ ມີພໍ່ແມ່ທີ່ຕ້ອງເບິ່ງ ມີລູກນ້ອຍທີ່ຕ້ອງການເງິນເພື່ອໄປໂຮງຮຽນ, ບາງຄົນກໍລູກປ່ວຍ ຕ້ອງການເງິນເພື່ອທີ່ຈະພາລູກໄປໂຮງໝໍ ເພື່ອໃຫ້ຊີວິດຄອບຄົວຂອງຄົນຢູ່ຂ້າງຫຼັງນັ້ນໃຫ້ມີຊີວິດທີ່ດີຂຶ້ນ. ກໍບໍ່ນຶກບໍ່ຝັນວ່າເວລາມາເຮັດວຽກຊິມີຄົນຈິດໃຈຈືດໃຈດຳເນາະ. ແມ່ນ ມີຈິດໃຈແບບວ່າບໍ່ມີຄວາມເມດຕາສົງສານທີ່ຈະໄປເອີ້ນເອົາຕຳຫຼວດໄອສ໌ມາຈັບເອົາເນາະ. ບັດນີ້ເຮົາກໍຢາກຮູ້ວ່າ ກໍຊິມີຢູ່ບໍ່ຄົນລາວເຮົາເນາະ ທີ່ມີຈິດໃຈໃຈຈືດໃຈດຳ ທີ່ແບບວ່າໂທເອົາເຈົ້າໜ້າທີ່ໄອສ໌ມາຈັບກັນ ຍ້ອນຄວາມແບບວ່າ ໂອ້ ຂ້ອຍບໍ່ມັກເຈົ້າ ຈັ່ງຊີ້. ສົມມຸດວ່າ ເອົາ ສົມມຸດຄົນລາວມາແຕ່ລາວ ມາທຳງານ ມາເຮັດການຢູ່ອາເມລິກາ ຕາມຮ້ານອາຫານເນາະ. ແມ່ນໆໆ ອັນນີ້ເຮົາບໍ່ຮູ້ວ່າຄົນລາວເຮົາ ເຈົ້ານາຍຊິມາໃຈຈືດໃຈດຳສຳລັບຄົນງານເຮົາຫຼືບໍ່? ເຈົ້ານາຍບໍ່ເປັນ ແຕ່ວ່າເພື່ອນຮ່ວມງານອາດຈະເປັນ ເພາະວ່າເຈົ້ານາຍຈ້າງມາແລ້ວເດ້. ໂອ້ ບັດນີ້ຄົນງານແຕ່ຄົນງານອິດສາກັນບັດນີ້. ແມ່ນໆ ໂອ້ ຢ່າອິດສາກັນເດີພີ່ນ້ອງ. ບາງທີຄົນງານແບບວ່າ ໂອ້ ເຫັນຜູ້ນີ້ມາແຕ່ລາວ ສົມມຸດ ອັນນີ້ມັນແມ່ນຂໍ້ສົມມຸດເນາະພີ່ນ້ອງເນາະ ວ່າ ຄືສົມມຸດວ່າ ຍົກຕົວຢ່າງຄືແມ່ບ້ານມາເນາະ ແລະເຮັດວຽກດີຢູ່ຮ້ານອາຫານ ເຈົ້ານາຍຮັກ ມີຫຍັງເຈົ້ານາຍກໍເອີ້ນຫາ ເພາະວ່າໃຊ້ງ່າຍ ເຮັດວຽກດີ. ບັດນີ້ຄົນທີ່ເຂົາເຈົ້າມີບັດ ບັດນີ້ເຂົາເຈົ້າອາດຈະແບບວ່າມີຄວາມບໍ່ພໍໃຈ ແລ້ວກໍເບິ່ງກັນແລ້ວ ໂອ້ ຜູ້ນີ້ມາລະ ແບບວ່າເກີນໜ້າເກີນຕາ ເຈົ້ານາຍຮັກ ຈັ່ງຊີ້ນະ. ບາງທີມັນອາດຈະມີຄວາມເຫດຜົນສ່ວນຕົວ ຄວາມອິດສາລິດສະຍາ ແບບບໍ່ພໍໃຈເນາະ ອາດຈະໄປແຈ້ງເຈົ້າໜ້າທີ່ໄອສ໌ວ່າ ໂອ້ ຢູ່ບ່ອນນີ້ມີຄົນງານທີ່ແບບວ່າບໍ່ມີໜັງສື ຫຼືວ່າມາໂອເວີສເຕ ຈັ່ງຊີ້. ອັນນີ້ແມ່ນຂໍ້ສົມມຸດເນາະ ມັນອາດຈະມີ ແຕ່ເຮົາບໍ່ຮູ້ເນາະ. ແມ່ນ ເອົາ ໃຜມີປະສົບການນີ້ກໍມາແຊກັນເນາະ ວ່າກໍບອກໃຫ້ກັນຮູ້ວ່າ ພໍຫຼີກລ່ຽງເນາະ ພໍຫຼີກລ່ຽງໄດ້ກໍຫຼີກລ່ຽງ ເພາະວ່າເຮົາຄົນລາວຄືກັນ ເຮົາຕ້ອງຮັກເອົາກັນ ບໍ່ວ່າເຮົາໄປຢູ່ໃສ ຢູ່ໃກ້ຢູ່ໄກ ຢູ່ປະເທດໃດ ເຮົາກໍຕ້ອງຮັກເອົາກັນ. ແມ່ນ ຢ່າງໜ້ອຍຕ້ອງມີຄວາມອີ່ຕົນສົງສານເນາະ ສົງສານແບບໃດ? ສົງສານທີ່ເຮົາເກີດມາ ເຮົາເປັນເພື່ອນມະນຸດຮ່ວມໂລກນຳກັນເນາະ ທຸກຄົນກໍມີບັນຫາຊີວິດຂອງແຕ່ລະຄົນມັນກໍບໍ່ຄືກັນເດ້ ຄືເຮົາເບິ່ງລະຄອນນີ້ແຫຼະ ຍ້ອນແນວນັ້ນເພິ່ນຈຶ່ງບອກວ່າ ເບິ່ງລະຄອນແລ້ວຢ່າລືມຍ້ອນມາເບິ່ງຕົວເຮົາເອງວ່າເປັນແນວໃດເນາະ. ຍົກຕົວຢ່າງຄືແມ່ບ້ານນີ້ແຫຼະເນາະ ເຮັດການ 7 ມື້ ເຮັດການ 7 ມື້ ມື້ໜຶ່ງຈັກຊົ່ວໂມງ ແລ້ວແຕ່ນາຍບອກວ່າ ຄັນສົມມຸດວ່ານາຍວ່າໂອເວີທາມຕາມໃຈ ໂອ້ຍ ມື້ໜຶ່ງ 14 ຊົ່ວໂມງພຸ້ນແຫຼະເນາະ. ເພື່ອຫຍັງລະ? ຍ້ອນວ່າແມ່ບ້ານກໍມີພາລະ ມີພໍ່ທີ່ເປັນຜູ້ປ່ວຍຕິດຕຽງ ມີແມ່ທີ່ເຖົ້າແລ້ວເນາະ. ອັນນີ້ເຮົາຕ້ອງໄດ້ເບິ່ງຄົນໃນຄອບຄົວ. ຍັງບໍ່ແລ້ວເດ້ ຍັງນ້ອງຍັງຫຼານອີກ. ແມ່ນໆ ເຮົາຖືວ່າ ເປັນເສົາຫຼັກເນາະ ຜູ້ນີ້ເນາະ ເປັນເສົາຫຼັກຂອງຄອບຄົວເນາະ. ເຮົາຊິບອກວ່າ ໂອ້ ຄຳວ່າເມື່ອຍນີ້ແມ່ນ ຖາມວ່າມີບໍ່? ມີ. ຖາມຄົນເຮົາເຮັດວຽກມັນກໍຕ້ອງເມື່ອຍ ແຕ່ວ່າເຮົາກໍຕ້ອງໄດ້ກັດຟັນສູ້ເນາະ. ເຮົາເປັນເສົາຫຼັກຂອງຄອບຄົວ ເຮົາກໍຕ້ອງໄດ້ໃຊ້ຄວາມອົດທົນສູງ. ເພື່ອຫຍັງ? ເພື່ອທີ່ເຮົາໄດ້ມາຢູ່ບ່ອນທີ່ປະເທດຈະເລີນ ໄດ້ຢູ່ບ່ອນທີ່ສະບາຍ ເຮົາກໍຢາກໃຫ້ຄົນໃນຄອບຄົວໄດ້ຫາຍໃຈຫາຍຄໍ ຢ່າງໜ້ອຍກະ ມີບ້ານໃຫ້ຢູ່ເນາະ ມີເຂົ້າໃຫ້ກິນ ມີເງິນເພື່ອໄປຫາໝໍ. ຊຸມື້ນີ້ພໍ່ເຖົ້າເພິ່ນກໍຍັງສະໂຕຣກ ກໍຍັງມີຄົນບໍລິບັດເພິ່ນເນາະ. ແມ່ນ. ເພິ່ນຊ່ອຍໂຕເອງບໍ່ໄດ້. ແມ່ນ. ເພິ່ນຕ້ອງໄດ້ຈ້າງຄົນມາເບິ່ງອີກ. ຊິລຸກໄປຫ້ອງນ້ຳກໍບໍ່ໄດ້ ໄດ້ແຕ່ລຸກນັ່ງ ກໍມີຄົນຍໍໄປນັ່ງ ນັ່ງ ແລ້ວກໍໄປ ມີຄົນໄປຍໍ ມີຄົນອຸ້ມ ອຸ້ມໄປອາບນ້ຳອາບຫຍັງ ແມ່ນ ທຸກສິ່ງທຸກຢ່າງ ເພິ່ນຊ່ອຍໂຕບໍ່ໄດ້. ແມ່ນ ເພາະວ່າຜູ້ປ່ວຍຕິດຕຽງເນາະ ແມ່ນ ມັນຕ້ອງໄດ້ມີຄ່າໃຊ້ຈ່າຍສູງ ເພາະວ່າຫຼາຍໆຄົນກໍອາດຈະເຂົ້າໃຈ ຖ້າຫາກວ່າມີຜູ້ປ່ວຍຕິດຕຽງຢູ່ໃນບ້ານເນາະ ເພາະວ່າມັນຄ່າໃຊ້ຈ່າຍສູງອີ່ຫຼີໃດ໋. ຄ່າໃຊ້ຈ່າຍສູງຄືເຮົາຕ້ອງໄດ້ຊື້ໄດເປີ ຊື້ແພມເພີດ ຍັງຄ່າຢາເນາະ ຄ່າຜູ້ມາເບິ່ງ ຄ່າໝໍທີ່ມາບຳບັດ ທຸກຢ່າງມີແຕ່ຄ່າໃຊ້ຈ່າຍ. ແມ່ນ ຕອນເຮົາໄປປີກາຍນີ້ ບາງຄົນອາດຈະຈື່ໄດ້ເນາະ ເພາະວ່າເຮົາລົງຄລິບພໍ່ເຖົ້າຕອນເຮົາກັບບ້ານດ່ວນ. ແມ່ນ. ຕອນນັ້ນໄປຢາມພໍ່ເຖົ້າທີ່ເພິ່ນເປັນໂລກສະໂຕຣກນີ້ລະ. ແມ່ນ. ໂລກອຳມະພຶດບໍ? ອຳມະພາດ. ອຳມະພາດເນາະ. ເພິ່ນ ເຮົາຫຼາຍ ເຮົາໄປເຫັນແລ້ວເຮົາກໍອີ່ຕົນເພິ່ນ. ແມ່ນ. ເຮົາກໍຢາກໃຫ້ເພິ່ນຟື້ນຂຶ້ນມາເນາະ ເຮົາພະຍາຍາມຊ່ອຍທຸກສິ່ງທຸກຢ່າງ ຈ້າງໝໍມາບຳບັດ ຈ້າງເນີສມາ ນາງໝໍມາບໍລິບັດຢູ່ບ້ານ. ແມ່ນ. ແລ້ວກໍຫຼັງຈາກນັ້ນເຮົາກໍຈ້າງຄົນມາບໍລິບັດເພິ່ນຕ່າງຫາກອີກ. ແມ່ນ. ຊ່ອຍເພິ່ນ. ແມ່ນ. ເພາະວ່າແມ່ກໍເຖົ້າແລ້ວເນາະ ແລະອີກຢ່າງໜຶ່ງເຂົາເຈົ້າກໍຊິວ່າ ອໍ ຄັນມີນ້ອງກໍຄືບໍ່ໃຫ້ນ້ອງເບິ່ງ ເພາະວ່າເຂົາເຈົ້າກໍຕ້ອງໄດ້ໄປທຳມາຫາກິນ. ແມ່ນ. ອີກໜຶ່ງກໍໄດ້ຫຼານໃໝ່. ແມ່ນ ສູ່ຄົນ ຕ່າງຄົນກໍຕ່າງຊ່ອຍ ຜູ້ໜຶ່ງກໍຊ່ອຍທຶນ ຜູ້ໜຶ່ງກໍຊ່ອຍແຮງເນາະ. ແມ່ນ. ເພາະວ່າພະຍາດຜູ້ປ່ວຍຕິດຕຽງນີ້ ຖ້າຫາກວ່າມັນເກີດກັບຜູ້ໃດ ຖືວ່າແມ່ນລຳບາກສຸດ ແລ້ວກໍມີຄ່າໃຊ້ຈ່າຍທີ່ສູງ ແຕ່ກໍບໍ່ເປັນຫຍັງເນາະ ເຮົາກໍສູ້ໆໄປນຳກັນ. ແມ່ນ ຢ່າງນີ້ກໍໄດ້ເຮັດວຽກເນາະ. ແມ່ນ. ມີວຽກເຮັດຢູ່ຕ່າງປະເທດ. ແມ່ນ. ກໍຈັ່ງຊີ້ລະ ເຮົາກໍຍົກຕົວຢ່າງໃຫ້ເບິ່ງຊື່ໆເນາະ ພີ່ນ້ອງ ຄົນເຮົາ ສຳລັບເຮົາມີແຕ່ຄວາມຮັກໃຫ້ກັນ. ແມ່ນ. ເຮົາຊິກຽດຊັງຜູ້ໃດບໍ່ໄດ້ດອກ. ແມ່ນ. ເຮົາອາດຈະຖືກວ່າຜູ້ນັ້ນຕຳໜິ ເຮົາກໍຮັບເອົາ. ເຮົາຊັງໝູ່ເຮົາກໍເປັນທຸກ ເພາະວ່າ ແມ່ນ ຜູ້ທີ່ຖືກຊັງເຂົາບໍ່ຮູ້. ແມ່ນໆ. ເພາະວ່າເຮົາໄປຊັງໝູ່ເຮົາກໍທຸກເອງ. ແມ່ນໆ ເຮົາກໍຕ້ອງເບິ່ງ ທຸກຄົນກໍມີເຫດມີຜົນເນາະ ເຮົາກໍອະໄພໃຫ້ກັນ. ແມ່ນ ມີນ້ຳໃຈຊ່ອຍເຫຼືອຊຶ່ງກັນແລະກັນເນາະ. ຄັນສົມມຸດວ່າມັນຜິດໃຈ ເຮົາກໍຄິດວ່າ ໂອ້ ຕົ້ນທຶນຊີວິດຂອງແຕ່ລະຄົນບໍ່ຄືກັນ. ທຸກຄົນທີ່ໄປເຮັດວຽກ ລ້ວນແລ້ວແຕ່ມາຫາເງິນເພື່ອຫຍັງ? ເພື່ອເຮັດໃຫ້ຊີວິດເຮົາດີຂຶ້ນ ເພື່ອຄວາມສຸກຂອງເຮົາ ແລະກະຂອງຄົນໃນຄອບຄົວ. ເພາະສະນັ້ນເຮົາຈຶ່ງໄດ້ໄປເຮັດວຽກຢູ່ບ່ອນດຽວກັນ ກໍຄືເຮົາໄປເຮັດວຽກຢູ່ໂຮງງານໃຫຍ່ໆເນາະ ຫຼາຍຄົນ ຫຼາຍຊາດ ຫຼາຍພາສາ ມີທັງຄົນຮັກຄົນຊັງ ແຕ່ວ່າເຮົາຄິດວ່າ ເຮົາບອກຕົວເອງວ່າເຮົາມາເຮັດວຽກເພື່ອວ່າເຮົາມາຫາເງິນ ໃຜຊິເປັນຫຍັງກະຢ່າ ເຮົາບໍ່ຕ້ອງເອົາມາໃສ່ໃຈ. ແມ່ນ ເພາະວ່າເຮົາກໍອາຍຸຫຼາຍແລ້ວເນາະ. ແມ່ນ. ເຮົາຈັກຊິບໍ່ຮູ້ວ່າເຮົາຊິຢູ່ໃນໂລກນີ້ດົນປານໃດເນາະ. ແມ່ນ. ເຮົາຈັກຊິຊັງກັນໄປເຮັດຫຍັງ ເຮົາກໍບໍ່ເຂົ້າໃຈ. ແມ່ນ. ຈັກຊິໄປອິດສາຄົນນັ້ນຄົນນີ້. ແມ່ນ. ເຮົາຊິມາປຽບທຽບກໍບໍ່ໄດ້. ຮັກກັນ ຮັກເອົາກັນ ຮັກກັນແລ້ວໄດ້ກຳໄລ ຄັນຊັງກັນແລ້ວມັນຂາດທຶນ. ຄືຍົກຕົວຢ່າງທຸກມື້ນີ້ແຫຼະເນາະ ຄືສົງຄາມນີ້ແຫຼະ ມັນກຳລັງເກີດນີ້ເນາະພີ່ນ້ອງ. ຍ້ອນຫຍັງ? ຍ້ອນຄວາມກຽດຊັງກັນນີ້ແຫຼະ ມັນເຮັດໃຫ້ເກີດສົງຄາມ. ຄັນຮັກແພງແບ່ງປັນເນາະ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ ມີນ້ຳໃຈເຊິ່ງກັນແລະກັນ ສັນຕິພາບມັນກໍເກີດເນາະ. ກໍຍົກຕົວຢ່າງເນາະ ທີ່ເກີດຂຶ້ນໃໝ່ໆຢູ່ທີ່ລາວ ທີ່ວ່າໝາກເຫັບຕົກ. ແມ່ນໆ. ແມ່ນ ອັນນີ້ຄິດເບິ່ງເຮືອນເຂົາເຈົ້າກໍເພດານກໍລົງເສຍ ເສຍຫາຍ ອັນນັ້ນກໍເສຍເບິດ. ແມ່ນ. ແຕ່ເຮົາກໍຍັງມີຄົນມີນ້ຳໃຈເນາະ ກໍຍັງໄປຊ່ວຍເຫຼືອກັນ. ແມ່ນ ຄົນລະເລັກລະໜ້ອຍນີ້ແຫຼະ ພະລັງຂອງຄວາມສາມັກຄີ ພະລັງຂອງນ້ຳໃຈເນາະ ຊ່ອຍກັນເທື່ອເລັກເທື່ອໜ້ອຍເນາະ ມາໂຮມໃສ່ກັນເນາະ ເຮັດໃຫ້ເກີດມີພະລັງ ແບບເພິ່ນບອກວ່າໃຫ້ທົນຄືແຮ້ງ ໃຫ້ແຮງຄືມົດ ຄືມົດໂຕນ້ອຍໆ ເຮັດໃດມັນແບກໃບໄມ້ໄດ້ ຍ້ອນວ່າ ຫຼາຍຄົນ ຍ້ອນວ່າມັນຫຼາຍໂຕມາແບກຊ່ອຍກັນ ເຫັນບໍ່? ແມ່ນ ເປັນແຖວຍາວເນາະ. ແມ່ນໆ ເຫັນບໍ່? ແຮງຄືມົດ ໃຫ້ທົນຄືແຮ້ງ ໂຕແຮ້ງນີ້ ສ່ວນມັນຊິໄດ້ກິນອາຫານ ອາຫານສົດນີ້ມັນກິນບໍ່ໄດ້ ມັນຕ້ອງໄດ້ຖ້າກິນອາຫານທີ່ເນົ່າ ກິນຊາກສັດ ມັນຕ້ອງໄດ້ລໍຈົນວ່າອາຫານສັດຕາຍແລ້ວ ຕ້ອງໄດ້ໃຫ້ມັນນັ້ນ ໃຫ້ມັນເນົ່າມັນເປື່ອຍ ໂຕແຫ້ງມັນຈັ່ງໄປກິນໄດ້. ແມ່ນ ນັ່ງລໍຢູ່ຫັ້ນແຫຼະ. ແມ່ນ ນັ່ງເບິ່ງ ໃສ່ຄວາມອົດທົນ ໃສ່ຄວາມອົດທົນ. ເພາະສະນັ້ນຄົນເຮົາເນາະ ເຮົາກະຮັກແພງເຮົາກັນ ບໍ່ວ່າຢູ່ໃສເນາະ. ແມ່ນ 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 ເປັນກຳລັງໃຈໃຫ້ກັນເນາະ ແມ່ນ ພີ່ນ້ອງເນາະ. ຢ່າສູ່ໃຫ້ເປັນຄືຢູ່ໃນຄລິບ ແລ້ວກໍພໍມີຫຍັງເຮົາກໍຊ່ອຍເຫຼືອເຊິ່ງກັນແລະກັນ. ແຕ່ວ່າຢ່າລືມກົດໄລກົດແຊໃຫ້ຊ່ອງອຸ່ນນີເທັກຊັສເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນເນາະ. ຖ້າຫາກວ່າມີຄລິບອັນໃດອອກມາໃໝ່ໆ ເຮົາກໍຈະມາເລົ່າສູ່ກັນຟັງໃໝ່ເນາະພີ່ນ້ອງ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.